ສະບາຍດີທຸກທ່ານ, ມື້ນີ້ແມ່ຫວານຈະພາບັນດາທ່ານມາເບິ່ງຫໍກວນເນາະ, ເປັນຫໍຈຳລອງຂອງເຜົ່າກະຕູ. ເຜົ່າກະຕູກໍເປັນຊົນເຜົ່າໜຶ່ງທີ່ໃຫຍ່ທີ່ສຸດຂອງແຂວງເຊກອງເນາະ ທີ່ມີພົນລະເມືອງຫຼາຍ. ອັນນີ້ແມ່ນຈະເປັນຮູບຈຳລອງມັນ ສະແດງໄວ້ຢູ່ທີ່ຫໍພິພິທະພັນຂອງແຂວງ. ມັນຈະແຕກຕ່າງກັບຊົນເຜົ່າລາວເນາະ, ຊົນເຜົ່າລາວເຮົາຈະນັບຖືວັດວາອາຮາມເປັນທີ່ເພິ່ງທາງຈິດໃຈ, ແຕ່ຊົນເຜົ່າກະຕູເພິ່ນຈະເອົາຫໍກວນເນາະ, ຖືວ່າເປັນຫໍກວນ. ລິງລາຍຂອງເພິ່ນຈະແມ່ນ ສ່ວນຫຼາຍແມ່ນຈະແມ່ນສັດ. ຈະເປັນຮູບສັດລັກສະນະຄ້າຍຄືແບບນີ້. ອັນນີ້ຈະແມ່ນເຂນ ໃນເມື່ອກ່ອນເພິ່ນໃຊ້ເປັນອາວຸດປ້ອງກັນໂຕໃນການຕໍ່ສູ້. ປັດຈຸບັນນີ້ເພິ່ນກະຍັງອະນຸລັກຮັກສາໄວ້ຢູ່. ເຫຼົ້າ ໄຫເຫຼົ້າເນາະ, ໄຫເຫຼົ້າ ໄຫເຫຼົ້າ. ເປັນໄຫທີ່ໃຫຍ່. ອັນນີ້ກະແມ່ນເຂົາຄວາຍ ຈະໃຊ້ໃນການກິນເຫຼົ້າເນາະ, ແຂ່ງຂັນກັນ ກໍເປັນອີກກິດຈະກຳໜຶ່ງທີ່ຈະມີບຸນ ຫຼືວ່າມີງານເນາະ, ເພິ່ນຈະກິນເຫຼົ້າໄຫ ຈະເອົານ້ຳດື່ມໃສ່ເຂົາຄວາຍນີ້ ເທາະລົງໄປເນາະ, ແຂ່ງກັນກິນ, ໃຜກິນໄດ້ໜ້ອຍໄດ້ຫຼາຍ ກໍຈະໃຊ້ເຂົາຄວາຍນີ້ແຫຼະ ໃນການວັດ ໃນການກິນເນາະ ການດື່ມ. ອັນນີ້ກໍຈະເປັນໂຊນເຄື່ອງນຸ່ງຂອງຖື, ເຂົາເຈົ້າຈະຈັກສານດ້ວຍກີແອວ. ເປັນຜ້າກະຕຽວ ເປັນຜ້າຫົ່ມ ແລ້ວກໍເປັນຜ້າສິ້ນ. ເບື້ອງນີ້ຈະເປັນເຄື່ອງໃຊ້ຊີວິດປະຈຳວັນ, ຈະເປັນຄ້ອງ ເປັນກະພາ. ກະພາເພິ່ນກໍມີຫຼາຍແບບ ແລ້ວກໍໃຊ້ໂຕນີ້ຫັ້ນ ສ່ວນຫຼາຍເພິ່ນຈະໃຊ້ໄປເປ້ພື້ນ ເປ້ສິ່ງຂອງ. ໂຕນີ້ກໍຈະໃຊ້ໄປເປ້ເຂົ້າ ຮູດເຂົ້າ. ອັນນີ້ກໍຈະໃຊ້ໃນການໃສ່ນ້ຳ ໃສ່ອາຫານການກິນໄດ້ເນາະ. ອັນນີ້ອຸປະກອນຫາປາ ຊ້ອນໄຊ. ອັນນີ້ກະດົງເນາະ ເພິ່ນໃຊ້ຜັດເຂົ້າ ໃຊ້ຫຼາຍໆຢ່າງ. ວິຖີຊີວິດຂອງເຜົ່າເພິ່ນນີ້ກະ ໃນການດຳລົງຊີວິດນີ້ກະ ແຕກຕ່າງກັນໄປເນາະ ແຕ່ລະເຜົ່າ ເພາະວ່າເຊກອງພວກເຮົາຫັ້ນມີ 10 ເຜົ່າ ແຕ່ວ່າເຜົ່າກະຕູນີ້ຈະມີປະຊາກອນຫຼາຍ ເປັນອັນດັບໜຶ່ງເນາະ ເປັນເຜົ່າທີ່ໃຫຍ່ວ່າຊັ້ນຊະ. ອັນນີ້ກໍຈະແມ່ນອາມອຍອາເມກ ຕາມຄວາມເຊື່ອເນາະ. ໂຕນີ້ເຖົ້າແກ່ບູຮານເພິ່ນເລົ່າສູ່ຟັງວ່າ ແຕ່ກີ້ແຕ່ກ່ອນເນາະ ດົນນານມາແລ້ວ ມີຄຳກ່າວລືກັນວ່າ ນ້ຳໄດ້ຖ້ວມໂລກຄັ້ງຍິ່ງໃຫຍ່ ແຕ່ຍັງເຫຼືອແມ່ຍິງໜຶ່ງຄົນ ຊື່ວ່າອາມອຍອາເມ ແລະ ໝາໜຶ່ງໂຕ ຊື່ວ່າອາປູປາເນີ. ໝາປະສົງຢາກແຕ່ງດອງກັບນາງອາມອຍອາເມ. ແຕ່ນາງປະຕິເສດ ນາງຈະແຕ່ງດອງກັບມ້າ ຖ້າຫາກວ່າລາວໄດ້ເອົາໄຟມາຈາກຈອມພູໄດ້. ໃນການພະຍາຍາມຄັ້ງທຳອິດ ແລະ ຄັ້ງທີສອງ, ກະແສຂອງນ້ຳທີ່ລາວລອຍຂ້າມມາເຮັດໃຫ້ໄຟດັບມອດໃນຂະນະລອຍກັບຄືນ. ການພະຍາຍາມຄັ້ງທີສາມ ລາວຈຶ່ງປະສົບຜົນສຳເລັດ ໂດຍການເອົາໄຟໃສ່ໃນໝາກນ້ຳເຕົ້າ ແລ້ວມັດໃສ່ຄໍຂອງລາວ. ດັ່ງນັ້ນ ນາງອາມອຍອາເມກ ແລະ ອາປູປາເນີຈຶ່ງປອງດອງກັນ, ລູກຫຼານຂອງພວກເຂົາແຕ່ງດອງກັນ, ລູກຫຼານຂອງພວກເຂົາເປັນຊົນເຜົ່າກະຕູຮອດປັດຈຸບັນນີ້. ອັນນີ້ແມ່ນຄວາມເຊື່ອເດີ ຂອງຊົນເຜົ່າກະຕູ ທີ່ໄດ້ນັບຖືກັນມາຕັ້ງແຕ່ບູຮານນະການພຸ້ນເດ້ເນາະ. ເພິ່ນກໍຍັງນັບຖື ເຊື່ອຖື ແຕ່ວ່າເປັນຄວາມເຊື່ອເດີທຸກທ່ານ. ເຊີນມາທ່ຽວມາຊົມໄດ້. ເຜົ່າກະຕູ ເພິ່ນຕັ້ງຢູ່ບ້ານກັນດອນ ເມືອງທ່າແຕງ ແຂວງເຊກອງ. ເພິ່ນຈະມີບຸນປະເພນີຂອງທຸກໆປີ. ເຊີນມາທ່ຽວຊົມຫໍກວນຕົວຈິງໄດ້ເດີ. ຂອບໃຈທຸກໄລ ທຸກເລີບ ທຸກກຳລັງໃຈທີ່ແວະມາສົ່ງເປັນກຳລັງໃຈໃຫ້ແມ່ບ້ານ. ເຂົ້າມາແລ້ວ ຂໍໃຫ້ທຸກທ່ານຈົ່ງພົບແຕ່ຄວາມດີ ມີແຕ່ແນວປະເສີດ ເກີດແກ່ຕະບັນດາທ່ານ. ຂອບໃຈແຮງບັນດານໃຈທີ່ເຂົ້າມາຊົມຄລິບແມ່ບ້ານ. ເຂົ້າມາແລ້ວກໍຝາກກົດໄລກົດເລີບໃຫ້ແດ່ເດີ. ຂອບໃຈຫຼາຍໆ ແລ້ວພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ແມ່ບ້ານຂໍອະນຸຍາດ ບາຍບາຍ ໂຊກດີມີໄຊ.